ແຊບ ແຊບ ແຊບເດີ ລູກຊີ້ນໝູແຈ່ວ ລູກຊີ້ນໄສ້ສັນຕິ ລູກຊີ້ນໝູ ແຊບໆ ແຈ່ວ ເຈົ້າ ເຈົ້າ ໂອ້ ເຮັດຫຼາຍດີເນາະ ຫຼາຍດີຂະໜາດ. ພວກເຮົາຍ່າງອອກມາ ໄປຫາຮ້ານພໍ່ຄ້າຫຼໍ່ກ່ອນວ່າຊັ້ນ. ເບິດແລ້ວນີ້ ລອງກິນເບິດ ເບິດ ເອົາສະບາຍມາເລີຍ ຖ້າເປັນລອງກັນເບິດມື້ເບິດຄືນນີ້. ເຮົາຢາກໃຫ້ລູກຄ້າໄດ້ໃຊ້ເຮົາໜ້ອຍແທ້ ຢາກໃຫ້ເພິ່ນໃຊ້ ຢາກໃຫ້ເພິ່ນເປັນຫົວສິນຄ້າຂອງເຮົາ. ພີ່ນ້ອງ ກ່ອນ 60,000 ກີບເທົ່ານັ້ນ ບອກເລີຍວ່າໃຊ້ດີໃຊ້ຄັກຍັງບໍ່ພໍ ມີລຸ້ນໂຊກອີກເນາະ. ເຈົ້າຊື້ໄປຄູນໄດ້ເງິນ ໄດ້ຄຳ ໄດ້ໂທລະສັບ ເອົາໄປເລີຍເນາະພີ່ນ້ອງເນາະ. ບອກເລີຍວ່າຮ້ານນີ້ແຈກແທ້ແຈກຈິງເດີ. ສະບາຍດີອີ່ພໍ່ ມາແຕ່ໃສເດ້? ເຈັດຊູປຽກ ມາແຕ່ໃສ? ຊື້ສອງອັນແຖມຢາສີຟັນໃຫ້. ໂອ້ ບ້ານຫ້ວຍ ໂອ້ ຢູທູບເບີບໍ່ນີ້? ສອງອັນຈະມີເຈັດສິບ. ໂອ້ ໂດຍ ຕິດຕາມເຮົາຢູ່ບໍ່? ໂອ້ ຂອບໃຈເດີ ຂອບໃຈຫຼາຍໆ. ມາເລີຍພີ່ນ້ອງ ມາເລີຍ ມາເລີຍ. ສະບູບອກຕໍ່ ກ້ອນໜຶ່ງ 60,000 ກີບເທົ່ານັ້ນ 10 ກ້ອນ. ລອງເບິ່ງ. ຂີ້ຄຸຍໄທແທ້ເນາະ ຜູ້ບ່າວນີ້ນະ. ມາເລີຍ ເສື້ອຄຳຊາຍເດີ ໝູກະບັງຄຳມີຫຼາກຫຼາຍຢ່າງ ບໍ່ວ່າຈະເປັນເສື້ອຄຳຊາຍ ຄໍລາເຈນຂອງອານາໂນເນາະ ໄຟເບີອານາໂນ ແລ້ວກະສະເປກຳຈັດຂົນຂອງອານາໂນ ແລະອາໝວຍ. ແມ່ນແລ້ວ ອາໝວຍຂາຍແນວໃດ? ອັນນີ້ຈະເປັນຜູ້ທີ່ວ່າຜິວຂາວ ບຳລຸງຜິວ ເຮັດໃຫ້ຜິວກະຈ່າງໃສຂຶ້ນກວ່າເກົ່າ. ຊື້ ເອົ້າ ອີຫຍັງນີ້? ເຈົ້າພາຂ້ອຍມາຫຍັງລະ? ມື້ນີ້ຄົນກຳລັງທະຍອຍກັນເຂົ້າມາເນາະ. ຫາກະຄ່ຳພີ່ນ້ອງ ຕາເວັນຍັງບໍ່ທັນໄດ້ເບິດແສງ. ນະ ຊິພາເລາະຮ້ານເດີພີ່ນ້ອງເດີ ບັດນີ້ເດີ ພາເລາະເບິ່ງກ່ອນ. ເລາະຕາມຮ້ານ ອັນນີ້ມີແຕ່ຂາຍອາຫານເນາະ ເຂົ້າໜົມ ເປັນເຂົ້າໜົມ ເປັນຫຍັງພີ່ນ້ອງ ນັ້ນແຫຼະ. ຫົວກະສຸນກໍມີ ແມງກະພຸງ ຫົວກະສຸນ ໝຶກສົດ ນ້ຳກິນແຊບ. ແຊບໆ ຫອມໆ ເດີ ມາເດີ ລູກຊີ້ນແຊບເດີ ລູກຊີ້ນແຊບໆ ປາ ເຂົ້າໃໝ່ໆ ອາຍທວນໆ ແຊບໆ ເດີ. ລູກຊີ້ນເຮົາເປັນລູກຊີ້ນໝູແທ້ ລູກຊີ້ນໄສ້ສັນຕິ ລູກຊີ້ນໝູແຊບໆ ແຈ່ວຮ້ອນໆ ແຊບໆ ປີ້ງຮ້ອນໆ ເຫຼືອງໆ ແຮມໆ. ຕັ້ງລະບໍ່? ມີທັງຂາຍເຂົ້າຂາຍຫຍັງເດີ. ອັນນີ້ກໍມີຮອດທະນາຄານການຄ້າຕ່າງປະເທດເດີພີ່ນ້ອງເດີ ເພື່ອຮັບບໍລິການໃນງານພີ່ນ້ອງ. ໃຜຕ້ອງການຢາກຝາກຢາກຖອນພີ່ນ້ອງ ສະບາຍໆ ໄປຫັ້ນລະເນາະ. ມີຄົບຊຸດນະພີ່ນ້ອງ ຢູ່ໃນສະໜາມບ່ອນວາງການສະແດງເຄື່ອງເນາະ. ອັນນີ້ແມ່ນສີມືຂອງການຊ່າງເດີພີ່ນ້ອງເດີ. ໃຜຕ້ອງການ ມີກະແຈບລັອກກະແຈຫຍັງສຳມະປີເນາະ ກະແຈຫຼາຍແນວຫັ້ນລະ ພັນລະນາບໍ່ໄດ້ພີ່ນ້ອງ. ມີຮອດກຸ່ມບໍລິສັດລາວໂທລະຄົມມະນາຄົມພີ່ນ້ອງເອີຍ. ອັນນີ້ກໍແມ່ນວ່າໃຜສົນໃຈຢາກສອບຖາມແນວໃດ ກໍແມ່ນວ່າມາສອບຖາມນຳເພິ່ນໄດ້ເດີພີ່ນ້ອງເດີ. ດຽວນີ້ເພິ່ນມີການບໍລິການ ຈະອະທິບາຍໃຫ້ຟຣີພີ່ນ້ອງ. ແນວໃດມັນບໍ່ຄັກ ຖາມເອົາໂລດພີ່ນ້ອງ. ອັນນີ້ແມ່ນຮ້ານຄ້າ ຫຼືວ່າການວາງຂາຍຂອງເນາະ ມາຈາກພຸ້ນລະ ນະຄອນຫຼວງວຽງຈັນພີ່ນ້ອງ. ມີສິ້ນ ມີແພໄໝ ແພໄໝ ແພໝີ່ຂອງລາວເຮົາເນາະ ປະເພນີຂອງຄົນລາວເຮົາໃຊ້ລາວເດີມແຕ່ຄາວແຕ່ກີ້ແຕ່ກ່ອນພີ່ນ້ອງ. ແຕ່ສິລາລາວກໍພາເລາະ ໂອ້ຍ ລາວກໍເຫັນຫຼາຍສິ່ງຫຼາຍຢ່າງ. ສິ້ນນີ້ງາມພີ່ນ້ອງ ງາມຂະໜາດ. ຄັນແມ່ນຕາສິລາ ຫ້ວຍ ເປັນຜູ້ຍິງນີ້ເອົາແລ້ວ. ຫ້ວຍ ເປັນຫຍັງຈຶ່ງບໍ່ເອົາ ວ່າຊັ້ນ. ໂຍກໍບໍ່ເອົາແຫຼະເນາະ ເພາະວ່າລາວບໍ່ໄດ້ນຸ່ງນີ້. ພາພວກເຈ້ເພິ່ນມາແຖວນີ້ ເພິ່ນກໍມາເລາະເບິ່ງຮ້ານນີ້ ກໍຖືວ່າມາພຸ້ນລະ ມາຈາກທາງພາກເໜືອພຸ້ນລະພີ່ນ້ອງເອີຍ. ຮ້ານນີ້ກໍດີເນາະ ເປັນຮ້ານສິ້ນໝີ່ຄືກັນ. ເອົາ ເຕັ້ນໄປນຳກໍໄດ້ ເພິ່ນບໍ່ເປັນຫຍັງ. ວັນນີ້ ໂອ້ຍ ຄືວ່າຊິໄດ້ພາເຂົ້າໄປ ທີມງານບຸນໄຟຟ້າເຮົາ ພາເຂົ້າໄປເບິ່ງ ໃຫ້ເບິ່ງຂ້າງໆ ສຽງລຳສຽງເພງພີ່ນ້ອງເຮົາເນາະ. ບໍ່ສົນໃຈຢາກເຕັ້ນໜ້າຮ້ານແລ້ວເນາະ ເຕັ້ນໜຶ່ງເພງເອົາໄປເລີຍເນາະ ຈອກໜຶ່ງໜ່ວຍ. ມາເຕັ້ນ ໄມມອນ ເມືອງວຽງໄຊ ເມືອງວຽງໄຊບໍ່ນີ້? ແມ່ນລະ ມາແຕ່ພາກເໜືອບໍ່ລູກ? ແມ່ນລະ ເມືອງວຽງໄຊ ແຂວງຫົວພັນ. ເຈົ້າ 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 ໂອ້ຍ ເຮັດຫຼາຍດີເນາະ ຫຼາຍດີຂະໜາດ. ເອົາ ຫຼັງຈາກພັກເພງແລ້ວກໍມາເສຍຄ່າໄຟເດີພີ່ນ້ອງເດີ ມາຍ່າງມາໃກ້ໆເລີຍລະເພິ່ນນະເນາະ ມາຊຳລະຄ່າໄຟ ຂໍພຽງແຕ່ບິນໜຶ່ງເພິ່ນນະເນາະ ກໍໄດ້ຂອງແຈກຂອງແຖມເມືອບ້ານເມືອຊ່ອງເນາະ ພີ່ນ້ອງເຮົາເນາະ. ໃນການເສຍຄ່າໄຟນີ້ເປັນພັນທະ ຫຼືວ່າເປັນພາລະຂອງເຮົາ ມັນກໍຕ້ອງໄດ້ເສຍຢູ່ແລ້ວຄັບພີ່ນ້ອງເນາະ ຕ້ອງໄດ້ ຮັບໄປເລີຍເນາະ. ອັນນີ້ແມ່ນຮ້ານຂາຍເຄື່ອງ ເປັນໂອເນາະ ເປັນໂອ ເປັນໂຖ ເປັນຖ້ວຍ ບໍ່ແມ່ນ ເປັນໂອ ເປັນຂັນເດີພີ່ນ້ອງເດີນີ້. ແລ້ວກໍໄດ້ແຈກແຖມເດີພີ່ນ້ອງເດີ ແຈກແຖມຟຣີເດີ ບໍ່ຕອບຄຳຖາມກໍແຈກໄປໂລດ ເອົາມາສຶກສາ ເອົາຄວາມຮູ້ເຮົາຢູ່ບ້ານຢູ່ຊ່ອງພຸ້ນນະ. ແລະກໍຢາກຈະປະຊາສຳພັນຕື່ມເນາະ ສຳລັບລູກຄ້າ ທີ່ວ່າ ມີແຄນນ້ອຍໄປນຳອີກ ໃນການເຄື່ອນໄຫວວຽກງານຂອງໄຟຟ້າລາວເນາະ ບໍ່ວ່າຈະເປັນການແຈ້ງໄຟຟ້າດັບມອດມື້ໃດເນາະ ກໍສາມາດເຂົ້າໄປຕິດຕາມໄດ້ເນາະ ທີ່ເພຈເຟສແລ້ວເດີເນາະ ສາມາດເຂົ້າມາເອົາຈອກຟຣີຈາກບູດໄຟຟ້າລາວສາຂາສະຫວັນນະເຂດໄດ້ເດີ. ຜູ້ບ່າວເບຍລາວນີ້ກົດຕິດຕາມເຮົາຫຼືຍັງເຈົ້າ? ກົດຕິດຕາມເຮົາສາມາດເອົາຈອກໄປໄດ້ໜຶ່ງໜ່ວຍເດີເນາະ. ຖືວ່າເຮົາມີຈອກໄຟຟ້າໜຶ່ງໜ່ວຍງາມໆຈາກບູດໄຟຟ້າລາວເນາະ. ສຳລັບໃຜທີ່ຍັງບໍ່ມີຈອກກິນເບຍ ບໍ່ແມ່ນ ຈອກກິນນ້ຳ ຜູ້ໃດຍັງບໍ່ມີຈອກກິນນ້ຳເນາະ ພຽງແຕ່ກົດຕິດຕາມເຟສບຸກຂອງໄຟຟ້າລາວເນາະ ສາມາດແວະເອົາຈອກເຮົາໄດ້ໜຶ່ງໜ່ວຍ. ລູກຄ້າກົດຕິດຕາມ ສະບາຍດີລູກຄ້າເດ້ ເນາະ ເມື່ອກີ້ນີ້ສຽງບໍ່ດັງ ຜູ້ບ່າວມາແລ້ວສຽງດັງທັນທີເນາະ. ເຮົາຂໍເບິ່ງແດ່ເນາະ ລູກຄ້າກົດຕິດຕາມເພຈຂອງໄຟຟ້າລາວ. ລູກຄ້າເປັນຄົນທາງໃດ? ໃຊ່ ລູກຄ້າກົດຄືລູກຄ້າເອົາໄປເລີຍ. ຊື່ເພຈຄື EDL ລາວ ລັດວິສາຫະກິດໄຟຟ້າລາວ ສາຂາແຂວງສະຫວັນນະເຂດ. ຕ້ອງເປັນຂອງແຂວງສະຫວັນນະເຂດເດີເຈົ້າ ເດີ ມັນມີທົ່ວປະເທດ. ບັດນີ້ກໍໄດ້ພາຍ່າງເລາະໆເຂົ້າມາທາງບໍລິສັດໄຟຟ້າລາວເນາະ ເຂົ້າມາພີ້ລາພີ່ນ້ອງເອີຍ ບ່ອນຂາຍສິ້ນໝີ່ ແພລາຍລາວ ຜ້າລາຍລາວພີ່ນ້ອງ. ອັນນີ້ຖືວ່າພາເລາະໄປເບິ່ງແຕ່ລະໝ່ອງແຕ່ລະແຈພີ່ນ້ອງ. ຕາສິລາມື້ນີ້ພາເລາະ ອັນນີ້ແມ່ນມາຈາກນະຄອນຫຼວງວຽງຈັນເດີພີ່ນ້ອງເດີ. ໂອ້ຍ ມີແຕ່ແນວງາມໆ. ປີນີ້ຖືວ່າເປັນງານໃຫຍ່ພີ່ນ້ອງ ຈັດຢ່າງຍິ່ງໃຫຍ່ເດ້. ຜູ້ໃດບໍ່ໄດ້ມາບໍ່ໄດ້ເຫັນ ຕາສິລາໄປເຫັນແລ້ວ ເຫັນຢູ່ລະວ່າເຫັນນຳຕາສິລາເນາະ ແຕ່ບໍ່ໄດ້ສຳຜັດເດີພີ່ນ້ອງເນາະ. ອັນມື້ນີ້ຫັ້ນ ປາໂທ ລາວພາເລາະນີ້ກໍຍັງບໍ່ທັນໄດ້ທົ່ວເດ້ພີ່ນ້ອງ ເພາະວ່າມີແຕ່ຫ້າງຮ້ານໃຫຍ່ໆ ຮ້ານຄ້າຮ້ານຂາຍພີ່ນ້ອງ ຂາຍເຄື່ອງ ຫຼາຍສິ່ງຫຼາຍຢ່າງ. ມື້ສຸດທ້າຍພຸ້ນແຫຼະ ຊິໄດ້ມາຊື້ມາຈ່າຍເນາະ. ເບິ່ງສາກ່ອນ ມື້ນີ້ຫາເລາະເບິ່ງສາກ່ອນ ບ່ອນໃດກໍດີ. ອັນນີ້ແວ່ນຕາເດີພີ່ນ້ອງເດີ ແວ່ນສາຍຕາ ມີແວ່ນສາຍຕາສັ້ນ ສາຍຕາຍາວ ແວ່ນບູ ແວ່ນຈົບ ແວ່ນງາມ ແວ່ນເທ່ ມີຄົບເບິດພີ່ນ້ອງ. ລູກຄ້າຈ່າຍຄ່າໄຟແລ້ວແມ່ນຫຍັງເຈົ້າ? ໂອ້ຍ ຕາສິລາເຫັນແລ້ວເບິ່ງເດີພີ່ນ້ອງເດີ. ຊຳລະຫຼືຍັງ? ແລ້ວ ບັດນີ້ພາເລາະໄປຈັກເລັກຈັກໜ້ອຍ. ເພື່ອລູກຄ້າໄດ້ຊຳລະຫຼືຍັງ? ເນາະ ນີ້ຄືຜູ້ໂຊກດີທີ່ວ່າ ມື້ນີ້ຄົນຍັງບໍ່ທັນຫຼາຍປານໃດພີ່ນ້ອງ ຍັງບໍ່ແມ່ນມື້ເນາະ. ພຸ້ນລະຖືກມື້ວັນນະ ສິນວັນເພັງເນາະ ແມ່ນມື້ວຽນທຽນມື້ນັ້ນ ຖືວ່າຄົນຫຼາຍເດ້ພີ່ນ້ອງເອີຍ. ເດ້ ເດືອນ ລູກຄ້າສາມາດດາວໂຫຼດແອັບຕື່ມໄດ້ເດີເນາະ.